13 ປີ. ຢູ່ໃສ? ໃນບ້ານແລ້ວ ລົງໄປເອົາເຜິ້ງ. ຄືວ່າ ເອົາເຜິ້ງ ພາສາບ້ານເຮົາເອົາເຜິ້ງ ເຜິ້ງຄຸມ. ຜູ້ຊາຍບໍ່? ເຜິ້ງມັນຢູ່ໃນດິນທີ່ໂພນນະ. ແມ່ນຕໍ່ບໍ່? ແມ່ນຕໍ່ ເອົາເຜິ້ງ ເຜິ້ງ ເຜິ້ງ ເຜິ້ງຄຸມ. ຂຸດ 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 ມັນຕໍ່ຢູ່ ຕົກໄປ ມັນລົ້ມ ລົ້ມ ລົ້ມທີ່ໂພນແຫຼະ ລົ້ມທີ່ໂພນ ສະຫຼົບ ເອົາມາໝົດເລີຍ. ຄົນປະມານຈັກປີ? 13. ເປໄດ້ບໍ່? 13 ປີເປໄດ້. 13. ຜູ້ຊາຍບໍ່ ຊ່າງແກ້ວ? ຜູ້ຊາຍ. ເອົ້າ ເນາະ ກໍເປັນແນວນັ້ນບາດນີ້ເນາະ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີເນາະ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເນາະ ບັນຍາກາດກະຊິງຽບໆເຫງົາໆແດ່ ເພາະວ່າທາງນ້ອງໆເພິ່ນກະຫິວຢູ່ຫິວນອນເນາະ ບໍ່ໄດ້ອັນນ່າ ຫຼັບບໍ່ໄດ້ນອນ ເນື່ອງຈາກວ່າເປັນເຈົ້າພາບວ່າຊັ້ນ ພີ່ນ້ອງເອີຍເນາະ. ແມ່ນເບິດແຫຼະນີ້ເນາະ ເປັນເຈົ້າພາບເບິດນີ້ກະໄດ້ ແລ່ນເຕັ້ນນຳນ້ອງໝາຍເນາະ. ກະ FC ຄອມເມັນກັນເຂົ້າມາຫຼາຍເນາະ ໃນເລື່ອງຂອງທາງນ້ອງໝາຍນີ້ກະໄດ້ ພີ່ນ້ອງເອີຍ. ແຕ່ກະ ເອົ້າ ຊິບໍ່ເວົ້າເຖິງແຫຼະ FC ກະຄືຊິຮູ້ແລ້ວລະ. ມີແຕ່ວ່າສຳລັບບ່າວຈິດເນາະ ເປັນກຳລັງໃຈໃຫ້ກັບນ້ອງເພິ່ນ ພີ່ນ້ອງເອີຍເນາະ. ອັນໃດດີກະເຮັດເອົາ ອັນໃດບໍ່ດີກະປ່ອຍວາງໄປເນາະ. ສິ່ງທີ່ສຳຄັນຫຼັກໆຄືຄິດໄປທາງໜ້າ ຕັ້ງໃຈເນາະ ລ້ຽງລູກລ້ຽງເຕົ້າ ສິ່ງທີ່ສຳຄັນ ຫາວິທີຫາເງິນຫາຄຳໃຫ້ມັນໄດ້ ຄຳວ່າຄິດໄດ້ກະຖືວ່າຍິ່ງເປັນການດີ. ແຕ່ວ່າ FC ກະວ່າ ໂອ້ຍເນາະ ນ້ອງເພິ່ນຍາກລູກວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເອົາ ແລ້ວແຕ່ວ່ານ້ອງເພິ່ນຄິດເອົາເນາະ ແນວໃດຊິເຮັດໄດ້ ເຮັດບໍ່ໄດ້ກະເອົາ ເບິ່ງໄປຕາມການເວລາມັນຫັ້ນນະ ພີ່ນ້ອງເອີຍ. ພຽງແຕ່ວ່າເວົ້າອອກມາເພື່ອໃຫ້ກຳລັງໃຈນ້ອງເພິ່ນ ໃຫ້ເພິ່ນຕື່ນຕົວຕະຫຼອດ ພີ່ນ້ອງເນາະ. FC ກະຄອມເມັນກັນເຂົ້າມາຫຼາຍ ສົງສານນ້ອງເພິ່ນ ແຕ່ກະເອົາ ສົງສານກະໄດ້ແຕ່ສົງສານນີ້ແຫຼະ ຄືກັນກັບບ່າວຈິດນີ້ແຫຼະ ພີ່ນ້ອງເອີຍ. ກະເພິ່ນກະອາໄສເຮືອນໃກ້ເຮືອນຄຽງນີ້ແຫຼະນີ້ເນາະ ທັງນ້ອງໆເພິ່ນຢູ່ແຖວນີ້ແຫຼະ ເພິ່ນກະຄືຊິອາໄສໄຜເພິ່ງກັນຢູ່ດອກ ພີ່ນ້ອງເອີຍ. ມີຫຍັງອັນໃດທີ່ບໍ່ຮູ້ບໍ່ຈັກກະຊິຖາມໄຖ່ກັນຫັ້ນແຫຼະເນາະ. ຜູ້ທາງເຮົາເອງຢູ່ໄກ FC ຢູ່ໄກກະໄດ້ແຕ່ສົ່ງກຳລັງໃຈໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ສົງສານເພິ່ນກະຊົດຊ່ວຍ ຄືພໍ່ແມ່ພີ່ນ້ອງເຫັນຊີ້ແຫຼະ. ອັນນີ້ກະຄືໄປຕາມຂັ້ນຕອນມັນເນາະ. ເອົາຊັ້ນ FC ທຸກໆທ່ານ ມື້ນີ້ກະຊິເຂົ້າໄປຖາມໄຖ່ກັບທາງນ້ອງໆເພິ່ນ. ໂອ້ຍ ບໍ່ໄດ້ນອນໄດ້ເລີຍອ້າຍເອີຍ ວ່າຊັ້ນໃດ໋. ມື້ວານນີ້ກະແຈກນ້ຳປັ່ນໃຫ້ກັບເພິ່ນ ແຈກເກີນໄປຫຼາຍ ກະມີຜູ້ໃຫຍ່ເພິ່ນມອງເຫັນ ເພິ່ນກະຢາກຊົດຊ່ວຍຢູ່ເນາະ ແຕ່ວ່າກະຄືເວົ້າແດ່ຫັ້ນແຫຼະ ຟັງໄປພີ່ນ້ອງເອີຍ. ມີແຕ່ວ່າສຸດແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຄືກັນເນາະ. ຄຳວ່າບໍ່ ອັນນັ້ນກະບໍ່ເປັນຫຍັງພີ່ນ້ອງເອີຍ ໄດ້ຊົດຊ່ວຍແບ່ງເບົາ ຫຼືວ່າແຈກໄປໃຫ້ກັບທາງຊາວບ້ານເພິ່ນນຳຄືກັນເນາະ. ໄປຊະເນາະ FC ທຸກໆທ່ານ ລົມແທ້ມື້ນີ້ກະໄດ້ ກັ້ນໃຈຢູ່ເນາະ ຢ້ານຝົນຕົກ ຢ້ານທຳກອງບຸນ ໄດ້ຍ້າຍກອງບຸນແລ້ວວ່າຊັ້ນ ບ່າວວຽງເວົ້າ ເຮີ້ຍ ບ່າວຄຳເພິ່ນເນາະ. ໄປພີ່ນ້ອງເອີຍ ນີ້ແຫຼະນີ້ເນາະ ບ້ານນ້ອງໆເພິ່ນເນາະ. ດຽວກ້ອງມາທາງນີ້ກ່ອນ ຢູ່ໃນຂັ້ນຕອນຂອງການເທຄານເນາະ ບ້ານນ້ອງສະຫຼາ ເທຄານ ຫຼັງຈາກວ່າເທຄານກະຄືຊິໄດ້ຕັ້ງບລັອກແກ້ວ ຕັ້ງບລັອກແກ້ວຫັ້ນແຫຼະພີ່ນ້ອງ. ຍັງຊິພຸ້ນແຫຼະ ຫາຍຊ່ວງນອນກ່ອນວ່າຊັ້ນ ມື້ນີ້ຢ້ານບໍ່ໄຫວ ໜ້າຊິເປັນມື້ອື່ນ. ບ້ານນ້ອງຖວຍທອງນີ້ພຸ້ນແຫຼະ ວິດບ້ານ ເຮືອນຊານດອນແປ້ນຂອງທາງອັນນ່າ ນ້ອງໝາຍເພິ່ນວ່າ ເພິ່ນຈຶ່ງເອົານ້ຳບົ່ມໃສ່ເນາະ. ໃນຂັ້ນຕອນຂອງການກໍ່ນີ້ຄືສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກະດຽວຊິເຂົ້າໄປຫາທາງອັນນັ້ນເພິ່ນກ່ອນ. ເຮັດຄືຫິວຢູ່ຫິວນອນແທ້ບໍ່ຄຳເນາະ. ເອົາ ບໍ່ຊຽງນະ ຕາຍແລ້ວ ຄືບໍ່ຢາກມື້ນແທ້ຕິ. ແມ່ນໆໆ ໄປຖາມໄຖ່ກັບນ້ອງໆເພິ່ນກ່ອນ. ເຂົ້າໄປໃນ ຈັກອັນນ່າ ຄລິບຈັກໃດ. ສະບາຍດີ FC ທາງບ່າວຈິດເພິ່ນນຳ. ສະບາຍດີເນາະ. ເປັນມືກ້ອງໃຫ້ເພິ່ນນຳເດີພີ່ນ້ອງເອີຍ ຄືເກົ່າ. ມື້ວານນີ້ຊຸເຈົ້າມີວຽກໄປ. ແມ່ນ. ໄປທາງພະອາຈານເພິ່ນພີ່ນ້ອງເນາະ. ໄປກັບທາງທີມງານ. ແມ່ນໆ ໄປກັບທີມງານຫຼາຍຄົນ. ແມ່ນ ໄດ້ຮັບເນາະ ໜ້າທີ່ປັ່ນນ້ຳປັ່ນກໍເລີຍບໍ່ໄດ້ໄປນຳມື້ວານນີ້. ໂດຍ ໂດຍ. ໄປໆ ເນາະ. ແມ່ນ ເຮັດຫຍັງ ເຮັດຫຍັງເດ້ເນາະ ຄືຊຸມແຊວຢູ່ນີ້. ປຸກລຸກ ນອນຢູ່ນີ້. ລຸກກະຢາ ລຸກກະຢາ ລຸກກະຢາ. ສະຫຼົບແລ້ວ ສະຫຼົບ. ລຸກໄດ້ ນອນໂລດກໍໄດ້. ນອນໂລດ ນອນໂລດເນາະ. ເອົາ ສະບາຍດີເດີເນາະ ສະບາຍດີ. ເອີຍເນາະ. ສະບາຍດີ. ມາລົບກວນໄປຈັກນີ້ເນາະ. ເນາະ. ບໍ່ໄດ້ລົບກວນດອກ. ແຈ້ງໄດ້ບໍ່? ແຈ້ງ. ບໍ່ມີຜູ້ຟັງ. ບໍ່ມີຜູ້ຟັງບໍ່? ມີແຕ່ຄົນອື່ນ ເນາະ. ແຕ່ແຄ່ພວກຫຼິ້ນໄພ້ ຜູ້ເຖົ້າເພິ່ນກໍຄາວຽກອີກ. ມາເພິ່ນບໍ່ມາເດ້ເນາະ. ເພິ່ນຄາວຽກ ວຽກອັນມີຄົນລົ້ມຕາຍ. ເອົ້າ ເດັກນ້ອຍອາຍຸປະມານ 13 ປີ. ຢູ່ໃສ? ໃນບ້ານນີ້ແຫຼະ. ລົ້ມ ໄປເອົາເຜິ້ງ. ເອົ້າ ຄືວ່າ ເອົາເຜິ້ງ ພາສາບ້ານເຮົາເອົາເຜິ້ງ ເຜິ້ງຄຸມ. ຜູ້ຊາຍບໍ່? ເຜິ້ງມັນຢູ່ໃນດິນໂພນນະ. ແມ່ນຕໍ່ບໍ່? ແມ່ນຕໍ່. ເອົາເຜິ້ງ ເຜິ້ງ ເຜິ້ງ ເຜິ້ງຄຸມ. ຂຸດ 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 ມັນຕໍ່ເນື່ອງ ຕົກໄປ ມັນລົ້ມ ລົ້ມ ລົ້ມຢູ່ດິນໂພນແຫຼະ ລົ້ມຢູ່ດິນໂພນ ສະຫຼົບ ເອົາມາເບິດເລີຍ. ຄົນປະມານຈັກປີ? 13. ເປໄດ້ບໍ່? 13 ປີ ເປໄດ້. 13. ຜູ້ຊາຍບໍ່ ຊ່າງແກ້ວ? ຜູ້ຊາຍ. ເອົ້າ ເນາະ ກໍເປັນແນວນັ້ນປະມານນີ້ເນາະ. ກໍເລີຍຜູ້ຫຼັກຜູ້ໃຫຍ່ກໍເລີຍບໍ່ໄດ້ ຜູ້ຫຼັກຜູ້ໃຫຍ່ເຂົາກໍແລ່ນໄປເບິ່ງນຳຄົນນັ້ນແຫຼະ ໄປເລີຍ. ແບ່ງກັນ ມັນກໍເລີຍບໍ່ທົ່ວບໍ່ເຖິງປານໃດ. ແບ່ງກັນ ສ່ວນຫຼາຍກໍມີແຕ່ພີ່ນ້ອງເພິ່ນເດ້. ອໍ ມີແຕ່ພີ່ນ້ອງເພິ່ນ. ພີ່ນ້ອງໄປໃນບ້ານເລີຍ ໃສ່ໃນບ້ານແລ້ວ ແລ້ວໂມງມາກໍເປັນຊິແຈ້ງແລ້ວ ໂມງມາໃສ່ 4 ໂມງ ເປັນໂມງວ່າ ແມ່ນ ຄົນຕາຍ. ສະບາຍດີ ສະບາຍດີເນາະ. ໂອ້ ເນາະ ມີຄົນເສຍ ດາວເຜິ້ງ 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 ແມ່ນ ໄປຂຸດເອົາເຜິ້ງຢູ່ໃນຂຸມເນາະ ໃນໂພນ ໃນໂພນ ນີ້ ບັດນີ້ໄລ່ນີ້ ມັນໄລ່ອັນນີ້ເນາະ. ເປັນນັ້ນເນາະ. ເຜິ້ງຄຸມບໍ່? ອັນຕະລາຍ ເຜິ້ງຄຸມໄລ່ເນາະ. ເດັກນ້ອຍເນາະ ເດັກນ້ອຍບໍ່ມີວິທີເຮັດໄດ້ເດ້. ໂອ້ ເດັກນ້ອຍບໍ່? ໂດຍ 13 ປີ ຍັງບໍ່ໄດ້ຂີ້ດື້ ເນາະ. ດີມັນ ຮູ້ຈັກຢ້ານ ຊ່າງເປັນເນາະ ມີ ເດັກນ້ອຍບາງຄົນເນາະ ບໍ່ກ້າຂຸດດອກ. ແຕ່ເຮົາໄປເຜິ້ງຕົວດຽວໜຶ່ງ ເວລາມັນມາຕອມຊື່ຍັງປັດ ແຮງຢ້ານເລີຍ. ເອົາ ມື້ນີ້ກໍມານີ້ແຫຼະ ມາອັບເດດໃຫ້ FC ເບິ່ງກ່ອນ ຄືຊີ້ແລ້ວ ກໍມີທັງອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນຢູ່ວ່າ ບໍ່ຈິດເອີຍ ບໍ່ໄດ້ມາໄຂບໍ່ ວ່າຊັ້ນ ມື້ວ່າຊັ້ນ ບໍ່ໄດ້ມາແລ້ວ ພີ່ນ້ອງເອີຍເນາະ ມາບໍ່ທັນ ຄືວ່າແຫຼະ ມາແຕ່ສະຫວັນພຸ້ນແຫຼະ ທີນີ້ ເອົາມາອັບເດດໃຫ້ FC ເບິ່ງກ່ອນ ບັນຍາກາດນີ້ແຫຼະ ກໍເຫັນພີ່ນ້ອງນ້ອງໆເພິ່ນບໍ່ໄດ້ພັກຜ່ອນເນາະ. ເຮັດຢູ່ເຮັດກິນ ເຮັດຈອມມາກັນ ແຕ່ 3 ໂມງ 3 ໂມງກໍເລີ່ມພິທີເຮັດກິນເລີຍ. ສ່ຳເຈົ້າພາບເອງເລີຍນະ. ໂດຍ ສ່ຳເຈົ້າພາບເລີຍນະ. ບໍ່ໄດ້ວ່າສ່ຳກະໂຕແມ່ນ ກະໂຕແມ່ນເລີຍນະ. ເຈົ້າພາບເລີຍຕິ ເຈົ້າພາບໃຫ້ເລີຍ. ອາໄສຕ້ອງມາພຽງທາງດຽວກໍ ບໍ່ໄດ້ເນາະ ບໍ່ໄດ້ເນາະ. ຄືພໍ່ລາວຄື FC ເວົ້າກັນສະໜັ່ນຢູ່ພີ່ນ້ອງເອີຍເນາະ ກໍໄດ້ຊະ ເນາະ ເປັນໄດ້ຕິ ບໍ່ໄດ້ຢາໝໍ ມັນກໍຈະໄດ້ຊະ ແຕ່ວ່າຢາໄດ້ ລ້ວງານຄືງານ ປິດກິນກໍບໍ່ໄດ້. ຍາກເດ້ FC ກໍຄອມເມັນຢູ່ຫັ້ນ ໄດ້ຊະພີ່ນ້ອງ ມັນເປັນແນວໃດ ເອົາແນວນັ້ນເນາະ. ກິນເຫຼົ້າປາກຕິດເບິ່ງບໍ່ໄດ້ ໂອ້ຍ ໂອ້ຍ ນັ້ນ ຄົນຈະໄດ້ເງິນຄົງບໍ່ຮູ້ທາງ ຄົນຈະໄດ້ກາແຟ ສ່ວນຫຼາຍກໍຈະໄດ້ເງິນ ຈະໄດ້ເງິນເນາະ. ສະຕິຂາດເນາະ ກິນເຫຼົ້າໄປ ຕິດເອົາເຫຼົ້າກິນຕໍ່ ມື້ເຊົ້ານີ້ຂ້ອຍໄປຈ່າຍໃຫ້ເພິ່ນ ຂອງເພິ່ນໄປເປັນເນາະ ໄປຈ່າຍໃຫ້ເພິ່ນ ເພິ່ນມາຂາຍເຫຼົ້າໃຫ້ເດ້ ເຂົາມາຂາຍ ເພິ່ນໄປຈ່າຍໃຫ້ເພິ່ນເນາະ ໃຫ້ເພິ່ນເມືອ ເດ້ເນາະ ເຂົາກໍຂອງເຂົາເນາະ ຂອງເຂົາ ຕົວນີ້ ຕົວນີ້ກະເປັນເຫດຜົນໜຶ່ງ ກະດີໃຈນຳທີ່ວ່າວຽກການງານເພິ່ນສຳເລັດ ແລ້ວກະດີໃຈທີ່ຜູ້ຫຼັກຜູ້ໃຫຍ່ເພິ່ນຊຸດຊ່ວຍເນາະ ແຕ່ກະ ຊ່ວຍທາງງານ ມອບໝາຍໃຫ້ນະ ອັນນີ້ຂອບໃຈນຳ ແຕ່ວ່າເຮົາກະຢ້ານຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງຫັ້ນແຫຼະ ເຮົາຈະຖາມຄັກແນ່ເນາະ ຕົວນີ້ກະໄດ້ ແຕ່ວ່າເພິ່ນຮັກສາບໍ່ໄດ້ ເຮັດຈັ່ງໃດຊະເນາະ ແຕ່ວ່າກະເອົາ ເພິ່ນກະໄດ້ບຸນໄດ້ສິນໄດ້ທານຄືເກົ່າຫັ້ນແຫຼະ ເພິ່ນກະໄດ້ ແມ່ນ ມີແຕ່ວ່າເຮົາກະແລະເບິ່ງກັນນີ້ແຫຼະ ບັດນີ້ລູກຫຼານເນາະ ແມ່ນ ລູກຫຼານພີ່ນ້ອງເອີຍ ຈະໄດ້ເອົາສະມາຊິກໃໝ່ເຂົ້າມາອີກໃນຄອບຄົວ ໄປລົງໄມ້ກັນ ເນາະ ໂດຍ ຄຳວ່າລູກເຕົ້າເປັນຜູ້ທີ່ຕໍ່ໄປ ລອງຈາກນ້ອງຈ້ອຍມາ ລອງຈາກນ້ອງຈ້ອຍມາຕໍ່ເອງ ເປັນລູກໆໝົດທຸກຄົນເນາະ ລູກຫຼານ ແມ່ນ ແລະບັດເຮົາມີວຽກມີງານຫັ້ນມີງານນີ້ແລ້ວ ເອີ້ນໃສ່ກັນຊ່ອຍກັນໄດ້ເອີຍເນາະ ແມ່ນ ຢ່າງດຳໄຮ່ດຳນາ ໂອ້ຍ ສູລົກກ້າໃຫ້ເດີ ໄດ້ ເຮົາມີລູກນ້ອຍກໍເອົາໃສ່ລົກກ້າກໍໜ້າຈະໄດ້ຢູ່ ໄດ້ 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 ຊິແລ້ວເຮົາແບບນີ້ແຫຼະ ຊ່ວຍເຫຼືອກັນແບບນີ້ແຫຼະເນາະ. ນັ້ນແຫຼະພີ່ນ້ອງເອີຍ ໄປຊະ ດຽວຊິໄປຫາທາງນ້ອງໆເພິ່ນກ່ອນ ພັກຜ່ອນຕາມສະບາຍເລີຍ ຊ່າງແກ້ວເນາະ ແລະ ເຮັດໄດ້ມື້ນີ້ ບໍ່ໃຫ້ເຮັດເດີເນາະ ບໍ່ໃຫ້ເຮັດເຮືອນໄດ້ມື້ນີ້ໄດ້ ພັກຜ່ອນກ່ອນມື້ນີ້ ບໍ່ໄຫວໄດ້ຊະ ຖືກຄັນຊິເຮັດກໍບໍ່ໄຫວແລ້ວ ບໍ່ໄດ້ຊະ ແມ່ນ ເນາະ ມາເບິ່ງທາງນີ້ກ່ອນ ມີປະໂຫຍດຢູ່ເນາະ ເອົາ ສະບາຍດີເດີ ສະບາຍດີ ສະບາຍດີ ໂດຍ ໂດຍ ໄດ້ພອນບໍ່ຄືນນີ້ ພອນນອນ ເບິ່ງລູກຄົນບໍ່ໄດ້ນອນນະ ນອນຢູ່ບໍ່ລະ ເອົາບໍ່ລະ ອາຫານຫຍັງມື້ນີ້ ອາຫານທ່ຽງບໍ່? ນ້ອງຈ້ອຍປີ້ງຊີ້ນພຸ້ນ ໂອ້ ເປັນຕາແຊບແທ້ນີ້ ເບິ່ງຫັ້ນ ນ້ອງຈ້ອຍບໍ່? ແຊບແນ່ນອນ ໂອ້ ຝີມືນ້ອງຈ້ອຍ ຝີມືນ້ອງຈ້ອຍເນາະ ຍ້ອມ ຊ່າງເຮັດອັນນີ້ບໍ່ຈ້ະ ເນາະ ທາສີເນາະ ເນື້ອທາສີ ນ້ອງລີແກງໜໍ່ໄມ້ ບໍ່ໄດ້ນອນມື້ຄືນນີ້ຕິ? ໂດຍ ນອນໄດ້ເນາະ ປະບໍ່ໄດ້ເນາະ ແມ່ນ ປະບໍ່ໄດ້ ຈົນແຈ້ງ ແລ້ວມື້ໃດກໍແລ້ວ ແລ້ວຕອນຈັກປະມານຈັກໂມງ? ຂົນເຄື່ອງຂົນຂອງຂອງບຸນເລັ່ງ ຕອນ 8 ໂມງເນາະ 7 8 ໂມງນີ້ແຫຼະປະມານນີ້ ຕອນເຊົ້າຄົນມາອີກແມ່ນບໍ່? ແມ່ນ ເຕັມໝົດແລ້ວມື້ນີ້ ມາຕັກບາດເດ້ເນາະ ມາຕັກບາດເນາະ ບ່າວວຽງເມືອແຕ່ເຊົ້າ ແລ້ວຕັກບາດຢາດນ້ຳແລ້ວເພິ່ນຈຶ່ງໄດ້ເມືອ ໄດ້ນອນຢູ່ບໍ່ເພິ່ນ? ບໍ່ ໄດ້ນອນເດ້ເນາະ ເພິ່ນກໍບໍ່ໄດ້ນອນ ເມື່ອຄືນເນາະເພິ່ນກໍຕິ ເພິ່ນກໍນັ່ງຢູ່ໃນນີ້ນະ ມື້ນີ້ກໍຢ້ານນອນເບິດມື້ນະ ບ່າວວຽງ ມື້ນີ້ເບິ່ງຄັກແລ້ວເນາະ ເມືອເຂົ້າກໍບໍ່ໄດ້ກິນເຂົ້າ ເມືອເລີຍຕິ ເມືອເລີຍ ເຈົ້າບໍ່ຢາກຮອດເຂົ້າຮອດນ້ຳນະ ຫິວນອນ ຫິວນອນ ອົດເມືອນອນກ່ອນເນາະ ຫິວນອນຫຼາຍກວ່າເນາະ ຫິວນອນຫຼາຍກວ່າ ແລ້ວນ້ອງໝາຍເອີຍ ບາດນີ້ດີໃຈນຳເນາະ ວິດແລ້ວ ເລື່ອງ ແລ້ວແລ້ວ ມີແຕ່ວ່າເຮັດໄປທຳມະດານີ້ແຫຼະ ບາດນີ້ກໍໄດ້ເນາະ ວັນພະວັນເຈົ້າ ໂດຍ ມີແຕ່ສູ້ໆຫັ້ນແຫຼະບາດນີ້ເດີເນາະ ສູ້ໆ ເອັຟຊີເພິ່ນກໍໃຫ້ກຳລັງໃຈອ້າຍເນາະ ມັນກໍຖືວ່າ ພຸ້ນແຫຼະ ບາດນີ້ຄືທາງພໍ່ແມ່ເພິ່ນມີວຽກມີງານຫຍັງກໍຊ່ວຍເພິ່ນໄປນຳເນາະ ໂດຍ ເພິ່ນຊ່ວຍໂຕ ໂຕຊ່ວຍເພິ່ນນັ້ນແຫຼະເນາະ ກັບນ້ອງເທ ນ້ອງເທໄດ້ນອນບໍ່ຄືນນີ້? ເອີ ນ້ອງເທນີ້ບໍ່ໄດ້ເຫັນໜ້າແຕ່ດົນແລ້ວເນາະ ເອີຍ ອັນນັ້ນ ສະເພາະເພິ່ນຢູ່ນີ້ບໍ່? ແມ່ນ ເພິ່ນກໍຫິວນອນຄືກັນ ພີ່ນ້ອງເອີຍເນາະ ພັກຜ່ອນແລ້ວກໍໄດ້ເດ້ ພັກຜ່ອນແລ້ວກໍ ຄືນເນາະ ໄປມາຈົນເປັນປົກກະຕິເນາະ ຕັ້ງແຕ່ພໍ່ເພິ່ນກໍໄດ້. ຊິຈົນບໍ່ໃສ່ໃຈນຳ ພີ່ນ້ອງເອີຍ ລາວຮູ້ແລ້ວວ່າຊັ້ນ ຢ່າດອກເນາະ. ແມ່ນ. ເພິ່ນນອນພັກຜ່ອນຢູ່. ພາສາລາວ. ນີ້ນະ ພີ່ນ້ອງ ມາຫານ້ອງໆເພິ່ນກ່ອນ ມາແຕ່ສະຫວັນພຸ້ນໄດ໋ນີ້ນະ ເພິ່ນໄປກັບແລ້ວເນາະ ໃຫ້ທາງນ້ອງໆພັກຜ່ອນ. ຕຽມຕົວນອນໄດ້ມື້ນີ້ເນາະ ກິນເຂົ້າກິນນ້ຳນອນພັກຜ່ອນໄດ້ມື້ນີ້ເນາະ. ຊິມ້ຽນເຄື່ອງມ້ຽນຂອງ ໄດ້ນອນ. ບໍ່ທຳມະດາເນາະ ເຮັດບຸນນີ້ເນາະ. ແມ່ນ. ບໍ່ທຳມະດາ ຂະໜາດຊ່ຳນີ້ເດ້ນີ້ ພີ່ນ້ອງເອີຍເນາະ. ຄັນເຮັດໃຫຍ່ກວ່ານີ້ ຄັນເຮັດໃຫຍ່ຢ້ານກວ່ານີ້ອີກ. ອັນນີ້ເຮັດມານຳມານຳວ່າ ຕອກເສັ້ນໜຶ່ງ ໄມ້ຈິ້ມແຂ້ວອັນໜຶ່ງກໍຕ້ອງໄດ້ຫາເນາະ. ແມ່ນ. ທີ່ໄດ້ຄຳວ່າເປັນເຈົ້າພາບເອງແຫຼະພີ່ນ້ອງ. ແມ່ນ. ມັນຍາກເດ້ ມັນຫຍັງກໍແລ່ນໃສ່ເຮົາເບິດເດ້ ມັນຫຍັງກໍໄດ້ເນາະ. ແມ່ນ ກໍມີແຕ່ຖາມເຮົານີ້ແຫຼະ. ມີແຕ່ເຮົາແຫຼະນີ້. ໃຊ່ຕິ. ຜູ້ນັ້ນຜູ້ນັ້ນ ນັ້ນເດ້ ຜູ້ນີ້ ນີ້ເດ້. ໄປໃຫ້ເຈົ້າພາບຕຽມມາບາດດຽວເບິດ ພໍບາດດຽວເປັນໄປບໍ່ໄດ້ເນາະ. ແມ່ນ. ເປັນໄປບໍ່ໄດ້ເດ້. ເຮົາບໍ່ຮູ້ເດ້ຊະ. ບໍ່ຈັກເນາະ. ແມ່ນ. ເຮົາບໍ່ຮູ້ຫຍັງເລີຍ ເພິ່ນຖາມເຮົາແລ້ວ ອັນນັ້ນເດ້ ອັນນີ້ເດ້ ແລ້ວໄປຫາເອົາລະບາດນີ້. ໄດ້ອອກໄປຊື້ກໍໄດ້ ກໍພໍໄດ້. ເນາະ ມື້ວານນີ້ກໍຄືວ່າແຫຼະພີ່ນ້ອງເອີຍ ຊ່ວຍຊ່ຳທີ່ຊ່ວຍໄດ້ ມື້ວານນີ້ກໍໄດ້ເນາະ. ກໍຖືວ່າເນາະ ວິດວາງໄປແລ້ວ ດີໃຈນຳ. ຕັກບາດນີ້ແລ້ວກໍປຸກເອົາໄປມັດແຂນນຳເຂົາບໍ່ບອດເດ້. ມື້ນີ້ບໍ່? ໂດຍ. ແລ້ວແຫຼະ ມັດແລ້ວ. ແລ້ວແລ້ວບໍ່? ມັດແຂນຈາກ ແຂນເດ້. ທ່ານໝໍ ທ່ານໝໍ ທ່ານໝໍ. ຍັງເພິ່ນອອກໄພບໍ່? ອອກໄພແລ້ວ. ທ່ານໝໍອອກໄພແລ້ວ. ອອກໄພແລ້ວ. ອອກໄພແລ້ວ. ເນາະ ໄດ້ຍ່າງໄດ້ເດ້. ລົດຍັງ ລົດໃຈດີ. ລົດມັນຟອດ. ທ່ານໝໍຍ່າງໄດ້ແລ້ວບໍ່? ຍ່າງໄດ້ແລ້ວ. ອອກໄພເດ້. ໂທມາແລ້ວ. ຈັບລາວໂທມາ. ເອົາ ວ່າຂໍອະນຸຍາດ ລາວເສຍເສັ້ນເລີຍ ເສຍເສັ້ນເລີຍ. ຍົກເຂົ້າກິນບໍ່ໄດ້ເປັນນະ. ຄັນລາວຈະຊົດອັນນັ້ນກໍເອົາບ່ວງ ເຕາະບ່ວງໃສ່ນີ້ ແລ້ວກໍຈະຖືກເວົ້າລາວໄດ້ລາວ. ຕັກນີ້ຄືຊິຮອດປາກແລ້ວ. ແຕ່ລາວກິນບໍ່ໄດ້. ຄົນເຮົາມັນງ່າຍຂະໜາດນີ້ເນາະ. ແມ່ນ. ງ່າຍຂະໜາດນີ້ເລີຍ. ຍ່າງຫຍຸ້ງຢູ່ເດ້. ຄືໄດ້ຍ່າງຈະສູ້ຈັບເຈືອຢູ່ໄດ້. ອັນນີ້ອັນຍ່າງບໍ່ໄດ້ແລ້ວ. ຄັນລຸກຢືນແລ້ວກໍເພື່ອເຂົາເຮັດສາວເດ້ ໃຫ້ລາວຮຽນຍ່າງ. ແລ້ວກໍ ປູຂີ້ແຮ່ໄຖໄປເດ້ເດ້. ແມ່ນ ເອົາຂີ້ແຮ່ໃສ່ແບບນີ້ແລ້ວກໍຕູບ ດຶກດັກ ດຶກດັກແບບນີ້ລະ ແບບຂາເລື່ອງຂາຫຍັງຫັ້ນແຫຼະ ບໍ່ຖຽງ. ຄັນບໍ່ມີຜູ້ຈັບກໍໄປບໍ່ໄດ້ ຄັນວ່າບໍ່ໄດ້ຈັບໄມ້ຈັບຕອກ. ນີ້ຄືເວົ້າໃນເລື່ອງວ່າໄປຜູກແຂນເພິ່ນ ໃຫ້ເພິ່ນດີເພິ່ນເຊົາມີແຮງເນາະ ວ່າໄປເນາະ ເອີ້ນຂວັນຊະ. ແມ່ນ ເອີ້ນຂວັນເນາະ ເພິ່ນອອກໄພແລ້ວ ເພິ່ນຢູ່ດີມີແຮງເນາະ. ໂອ້ ລາວວ່າເຮົາເຮັດອາຫານເຮົາຢາກເລີຍ. ກິນບໍ່ໄດ້ ລຳ ກິນອັນນີ້ ເຂົາວ່າບໍ່ຢາກໃຫ້ລາວກິນປານໃດ ຊີ້ນໝູລາວເປັນກະເພາະເດ້ລາວ. ກະເພາະມັນ ໂອ້ຍ ບໍ່ໃຫ້ກິນບໍ່ໄດ້ ລາວວ່າແຊບອີ່ຫຼີ ລາວກິນເຂົ້າແຊບໄດ໋. ແຊບເນາະ. ແມ່ນ. ອໍ ຊັ້ນເນາະ ຄືຊິແນວນີ້ແຫຼະພີ່ນ້ອງເອີຍ ມີແຕ່ພັກຜ່ອນເດີນ້ອງຈ້ອຍເດີ. ພັກຜ່ອນໄດ້ອີກ ເບິ່ງຄົນຄືຊິບໍ່ແມ່ນຄົນຫິວນອນນະນີ້ ລັກນອນບໍ່ຈັກແຫຼະນີ້ເນາະ. ມີຄົນມາຂາຍຢູ່ບໍ່ຕອນນີ້? ມີຢູ່ຮ້ານໜຶ່ງ. ຮ້ານດຽວ. ຮ້ານຫຍັງ? ໄກ່. ຮ້ານໝາກກຸງໄກ່. ຮ້ານກຸງໄກ່ຫຼາຍບໍ່? ຄົນຫຸ້ມຫຼາຍບໍ່? ຫຼາຍຢູ່. ໄດ້ແລ້ວເນາະ. ມີວົງໃຫຍ່ເນາະມາລົງ. ບ້ານເຮົາເປັນແຖວ ເປັນບ້ານເຮົາເນາະ. ຂາຍກຸງໄກ່. ວົງກຸງໄກ່. ມັນບໍ່ມີຕູ້ເຂົ້າມາຮ້ານດຽວ ກໍບໍ່ຢ້ານເດັກນ້ອຍອອກມານີ້. ແຂກມັນກໍຢູ່ນອກ. ຢູ່ພີ້ເອີ້ນຮ້ານເນາະ ນີ້ເນາະ ຢູ່ພຸ້ນເອີ້ນວົງ ວົງນີ້ຫວາ ເຂົາຄິດວ່າວົງດົນຕີ ເປັນເວົ້າບໍ່ຖືກກໍໄດ້ ໄອ້ວົງກຸງໄກ່. ວົງກຸງໄກ່ຫຼາຍເນາະ. ວົງລົງຫຼາຍເດອ ສຸດຫົນທາງ. ສຸດຫົນທາງ. ຕັ້ງແຕ່ເຮືອນບຸນ. ເຂົາເອົາຕັ້ງແຕ່ມື້ອັນ ມື້ງານພີ້ແຫຼະ ມື້ງານພຸ້ນແຫຼະເນາະ. ຂາຍເຄື່ອງອີກ ມື້ນັ້ນ ກໍ ມື້ນີ້ກໍມີ ມື້ນີ້ກໍໄດ້ ມີຢູ່ ຢູ່ທາງ ບໍ່ວຽງ ລາວບໍ່ໄດ້ນອນຢູ່ບໍ່ ເຮືອນໄກ່ເຮືອນລາວ ລາວກໍພໍດີໄປຕໍ່ໃນຫັ້ນແຫຼະ ລາວກໍໄດ້. ບໍ່ນັ້ນດອກ ໃກ້ເຮືອນລາວຫັ້ນແຫຼະ. ໃກ້ກັນຫັ້ນແຫຼະ. ລາວກໍຊິມາ ເພາະຈັງຫວະບໍ່ເຫັນເຂົາເກັບເຄື່ອງເນາະ ປະຫັ້ນເລີຍ. ປະຫັ້ນເລີຍ. ໂອ້ຍ ຈິດໝາຍໄວ້ກໍປະຫັ້ນເລີຍ. ຍັງບໍ່ໄດ້ລົງ ບໍ່ໄດ້ລົງດອກມື້ນີ້. ອັນກໍຊິຄົນກໍບໍ່ຫຼາຍປານໃດ ມີຄົນຕາຍວ່ານີ້ກໍ ອາຍຸ 14 ປີ ວ່າຈະ ກີ້ວ່າ 13 ມີຖາມມາວ່າ 14. ອ້າວ 14 ແລ້ວບໍ່ບັດນີ້? ໂດຍ. 14 14 ປີເນາະ. ເປັນໃຫຍ່ເຕີບແລ້ວເນາະ. ນ້ອງຈ້ອຍຈັກປີແລ້ວນ້ອງຈ້ອຍ? 15 ເດືອນນ້ອງຈ້ອຍ ນັ້ນລົດນ້ອງຈ້ອຍໜ້ອຍໜຶ່ງເນາະ. ອັນນັ້ນກໍແຕ່ວ່າມັນກໍຄົນສູງ. ສູງແນ່ເນາະ. ຄົນສູງກວ່ານ້ອງຈ້ອຍ. ສູງຄົນໃຫຍ່. ເນຍ ເຖິງເວລາໃຜເວລາລາວແຫຼະພີ່ນ້ອງ. ຄືວ່າຜະລຶກເນາະ. ເພາະວ່າ ກັບມັນເນາະ. ໂອ້ ນັ້ນນະກໍ 3 ບາດນີ້ນະ. ແລ້ວກໍລົງຕຶງລົງ ລົງຕຶງລົງ ແລ້ວກໍບົວ ຫຼານລາວ ລາວ ບໍ່ ເອີ ຫຼານລາວຫົວນຳ ຫົວ ໄອ້ຊ່າງ ລົ້ມລົງປະຫົວລະ. ມາແລ້ວລາວຫຼັບຕາໂລດ ໄປ ມັນເຮັດໄປຊີ້ແຫຼະແມ່ເອີຍ ມັນວ່າ ໂລດເອີ້ນແມ່ເອີ້ນພໍ່ມາເບິ່ງ. ອ້າວ ເປັນຫຍັງ? ແຕ່ເພິ່ນນະເຫັນຢູ່ບໍ່ເພິ່ນ? ບໍ່ໄດ້ເຫັນແຫຼະ ເຫັນແຕ່ ເຫັນແມ່ມັນເຂົ້າໃນຮູນັ້ນແຫຼະຂຸດ. ວ່າຈະຂຸດ ໄປແທ້ຫາກະຈັບໄດ້ 3 ບາດ ແລ້ວກໍລົ້ມຕຶງລົງໂລດ. ເວົ້າຂໍອະນຸຍາດນຳເມຍແຕກອອກ. ແຕ່ເພິ່ນຍັງບໍ່ໄດ້ໄລ່ບໍ່? ບໍ່. ເອົາແລ້ວ ບໍ່ໄດ້ໄລ່. ມີເຮົາບໍ່? ມີແນວແລ້ວນະ. ບໍ່ກ້າຂຸດເລີຍບໍ່ໄປ? ແລ້ວແຫຼະ. ບໍ່ມີໃຜໄປຂຸດເລີຍເນາະ. ໃຜຊິກ້າຂຸດ? ຢູ່ໃນໂພນບໍ່? ແມ່ນ. ງູເຫົ່າເນາະ. ງູເຫົ່າເຂົາກໍເຫັນ. ເຫັນວ່າດຽວມັນ ເຂົ້າ 3 ບາດນັ້ນຊິພໍ ບໍ່ໄດ້ຈົກ ດິນປະດິນແຂງ ບໍ່ໄດ້ຈົກບໍ່ໄດ້ຫຍັງ. ແຕ່ມີແນວໃນຫັ້ນແຫຼະ. ມີແນວເລີຍເນາະ. ມີແນວໃນຫັ້ນແຫຼະ. ມີແນວ. ພີ່ນ້ອງເອີຍ ຄາດບໍ່ຄິດ ແມ່ນ ຄາດຄິດເນາະ. ແຕ່ນະເຕີບຢູ່ຂອງແນວໃນສວນຕົວເອງ ມັນຫົກເນາະ. ແມ່ນ ເຂົາກວາດ ເຂົາຈູດຄູ່ມື້. ນ້ອຍກໍບໍ່ນ້ອຍປານໃດເນາະ ຄົນກໍເນາະ 14 ປີເດ້. ແມ່ນ. ຂີ່ລົດຈັກໄປຫາຫຼິ້ນ ຮັກບຸນຊິນມັນບໍ່ຄ່ອຍໄປດອກ. ເຖິງເວລາເພິ່ນເດ້. ແມ່ນເນາະ. ເຖິງເວລາ ອາຍຸຍັງນ້ອຍໆກໍ ກໍແບ່ງກັນໄປ ຢູ່ພີ້ແດ່ ຢູ່ພຸ້ນແດ່. ກໍເລີຍ ໄປກ່ອນເວລາເນາະ ອາຍຸຍັງນ້ອຍ. ກໍເລີຍຄົນນ້ອຍແມ່ນ. ເອົາ ນ້ອງໄຊລາບໍ່ໄຫວ. ຫຼັບແລ້ວ ຫຼັບແລ້ວເນາະ. ຕີບໍ່ໄດ້ເລີຍນ້ອງໄຊລາ. ເພິ່ນກໍແຈ້ງແດ່ເນາະ ນ້ອງໄຊລາເນາະ. ແມ່ນ ແຈ້ງ. ເຈົ້າພາບມັນຊິເປັນແນວນັ້ນແຫຼະ. ຄິດວ່າສະຫຼົບແລ້ວນະ ວ່າຊິຖາມຫາຢູ່ກີ້ນີ້. ຮະ ເຈົ້ານອນຢູ່ໃສ? ຮະ ເຈົ້ານອນຢູ່ ລາວມານອນຢູ່ເຮືອນ. ໃສ ນັ່ງຫຼິ້ນນັ່ງດາວ ແມ່ນບໍ່? ເຊ ເຊ ເຊແລ້ວ. ສະບາຍດີ ສະບາຍດີ. ໃຜໃນເຮືອນນ້ອງດາວຫຼາຍຄົນຢູ່? ຫຼາຍຄົນຢູ່ ໝູ່ນ້ອງດາວ. ໃຫ້ເພິ່ນດິນນຳກັນກັບໝູ່ເພິ່ນພຸ້ນແຫຼະ. ຫຼາຍເດ້ ຫຼາຍເກີນກໍເລີຍໃຫ້ເພິ່ນ ເພິ່ນມາແຕ່ເຮືອນແລ້ວກໍແວະເຂົ້າຫັ້ນ. ມາຫາ. ໃຫ້ດິນນຳກັນກັບໝູ່ເພິ່ນຊະ ດຽວອົດເອົາກ່ອນເດີ ສາວເດີ FC ເດີເນາະ. ໃຫ້ວິດລະຫວ່າງກ່ອນ. ແລ້ວມື້ໜ້າທີ່ເຮົາຊິໄປອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງນ້ອງດາວ. ແມ່ນໆ ກັບຄືກັນເດ້ເນາະ. ກັບຈັນນີ້ກັບກັນ ຄືກັນ ດຽວເອົາໄປເບິ່ງ ເບິ່ງຕໍ່ກ່ອນເນາະ. ແມ່ນໆ ໄປຕໍ່ກ່ອນວ່າ ມີແຕ່ໃຫ້ທາງນ້ອງໆເພິ່ນຕາມສະບາຍມາເດີກ່ອນ ຢູ່ໃນຊ່ວງແລ້ວງານເນາະ. ວ່າຊິມາໃຫ້ນ້ອງຈ້ອຍເຮັດເຮືອນນ້ອງເສືອທອງນີ້ນະ ມື້ນີ້ນະ ໄຫວບໍ່? ຮະ ບໍ່ໄຫວບໍ່? ເກັ່ງໂພດເດ້ເນາະ ວ່າຊັ້ນເດ້ເນາະ. ຄັນໄຫວຕິ ເກັ່ງໂພດນະ ໄຫວ ເກັ່ງໂພດເດ້ເນາະ. ຄຸມບໍ່ນະນ້ອງຈ້ອຍ ໄປ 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 ດຽວ. ນ້ອງຫຼານໃຫ້ເດັກບໍ່ຕີງໂຕເລີຍ ບໍ່ຕີງເລີຍເນາະ. ຕັກບາດແລ້ວ ແລ້ວກໍເດັກເຂົ້າຫ້ອງນຳແລ້ວເລີຍ. ສະຫຼົບເລີຍ ສະຫຼົບເລີຍເນາະ. ສະຫຼົບເປັດເລີຍຕິ ຕັກບາດໄດ້. ເອົາ ພຸ້ນແຫຼະ ດຽວພັກຜ່ອນເນາະ. ແມ່ນ ໃຫ້ມີເຫື່ອມີແຮງ ແລ້ວວຽກແລ້ວງານ ຈາກອັນນີ້ກໍບຸກວຽກບຸກງານເຮົາຕໍ່. ເດີ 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 ກິນເຂົ້າເດີ. ມາແກງໜໍ່ໄມ້ທັງຫຼາຍ. ໂອ້ຍ ແກງໜໍ່ໄມ້ ນ້ອງວີເພິ່ນແກງບໍ່ບາດນີ້? ເອົາເຂົ້າມາກິນນຳກັນ ເພິ່ນມາສົ່ງເພິ່ນເນາະ. ແມ່ນ ນັ່ງນຳກັນ ກິນ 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 ນ້ອງຈ້ອຍ ຊິມເບິ່ງກ່ອນເນາະເຈົ້າ. ຕາມສະບາຍ ຕາມສະບາຍເນາະ. ມາ ແມ່ນໆ ເອົາແນວນີ້ແຫຼະພີ່ນ້ອງເອີຍ ກະຊິປະມານນີ້ແຫຼະ. ມື້ນີ້ກະຖືວ່າໄດ້ມາຫາທາງນ້ອງໆເພິ່ນຢູ່ໃນຊ່ວງອັນນັ້ນພີ່ນ້ອງເນາະ ຊ່ວງ ງານເພິ່ນແລ້ວເນາະ ຫຼາຍຄົນເນາະບໍ່ມາ ກໍເນື່ອງຈາກວ່າເມື່ອຄືນນີ້ມັນ ໂອ້ ເບິດເຫື່ອເບິດແຮງຫຼາຍພີ່ນ້ອງເອີຍ. ດຽວຊິໄດ້ຂໍຕົວຈົບຄລິບກ່ອນ ມື້ໜ້າມື້ໃນພຸ້ນແຫຼະພີ່ນ້ອງ FC ຊິເຂົ້າມາຫາທາງອັນນັ້ນເພິ່ນໃໝ່ເນາະ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ. ຈັ່ງໃດຈັ່ງໃດກໍຈັ່ງວ່າກັນອີກເທື່ອເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງ FC ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.